ມຸກດາຫານແຕກພີ່ນ້ອງ ປາດໂທ້ເນາະ ມຸກດາຫານແຕກ ແຮງງານລາວທະລັກກັບບ້ານ ສົງການຄາດພຸ່ງວັນລະ 5,000 ຄົນ ຕມ ລະດົມກຳລັງເປີດຊອງຕວດເຕັມສູບ ຈັດນ້ຳດື່ມຄາຍຮ້ອນ. ໃນເມື່ອວັນທີ 10 ເມສາ ບັນຍາກາດເດີນທາງກັບພູມິລຳເນົາຂອງແຮງງານຊາວ ສປປ ລາວ ໃນຊ່ວງເທດສະການສົງການທີ່ຈັງຫວັດມຸກດາຫານ ທະວີຄວາມຄຶກຄັກຢ່າງຍິ່ງ ໂດຍທີ່ດ່ານຕວດຄົນເຂົ້າເມືອງມຸກດາຫານ-ສະຫວັນນະເຂດ ມີແຮງງານຈຳນວນມາກເດີນທາງລໍຄິວເພື່ອຜ່ານພິທີການຕວດຄົນເຂົ້າເມືອງຕັ້ງແຕ່ລຸ້ງເຊົ້າ ຫຼັງເດີນດ້ວຍລົດໂດຍສານມາຈາກກຸງເທບ ແລະ ພາກຕາເວັນອອກ. ພຕທ ທະນະການ ວັນນີ້ນະພີ່ນ້ອງ ອ່ານຜິດກໍຂໍອະໄພນະພີ່ນ້ອງ ເຂັມພິລາ ຮອງຜູ້ກຳກັບບໍນີ້ ຮອງຜູ້ກຳກັບ ຕມ ຈັງຫວັດມຸກດາຫານ ເປີດເຜີຍເຖິງສະຖານະການລ່າສຸດວ່າ ໃນປີນີ້ມີຍອດແຮງງານເດີນທາງກັບເພີ່ມຂຶ້ນຈຳນວນມາກ ໂດຍຄາດການວ່າໃນຊ່ວງເທດສະການ ຈະມີແຮງງານຊາວ ສປປ ລາວ ເດີນທາງຜ່ານດ່ານພົມແດນມຸກດາຫານ ເພື່ອກັບສູ່ແຂວງສະຫວັນນະເຂດ ແລະ ພື້ນທີ່ໃກ້ຄຽງ ສະເລ່ຍສູງເຖິງວັນລະ 5,000 ຄົນ ສູງເຖິງ 5,000 ຄົນ ເຊິ່ງຖືເປັນຈຳນວນທີ່ໜາແໜ້ນມາກເມື່ອທຽບກັບຊ່ວງປົກກະຕິເນາະພີ່ນ້ອງ. ປາດໂທ້ ໂອເຄເນາະພີ່ນ້ອງເນາະ ໄປເບິ່ງຄລິບຍາວນຳກັນເນາະພີ່ນ້ອງ. ປາດໂທ້ ຄົນລາວເຮົາເນາະ ຫຼັ່ງໄຫຼກັບບ້ານຊ່ວງສົງການເນາະ ກໍຄືປີໃໝ່ນີ້ຄົນລາວບໍ່ຄ່ອຍນິຍົມກັບເນາະພີ່ນ້ອງ ແຕ່ວ່າຊ່ວງສົງການ ຫຼືວ່າປີໃໝ່ລາວເນາະ ຄົນລາວຈະແຫ່ກັບບ້ານຢ່າງໜາແໜ້ນເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ. ກາບສຳບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງເດີ. ຄລິບນີ້ຈະມາເວົ້າກ່ຽວກັບຄົນລາວເຮົາທີ່ເດີນທາງກັບໄປປະເທດເນາະພີ່ນ້ອງ ກໍຄືຫຼາຍຫັ້ນ ວັນລະ 5,000 ຄົນ ຄືຢ່າງຕົ້ນຄລິບທີ່ຂ້ອຍເວົ້າເນາະພີ່ນ້ອງ ກໍຄືຄົນລາວເຮົານິຍົມກັບໃນຊ່ວງສົງການເນາະພີ່ນ້ອງເນາະ. ຊ່ວງສົງການນີ້ຄົນລາວຈະກັບຫຼາຍເນາະພີ່ນ້ອງ ຊ່ວງປີໃໝ່ນີ້ບໍ່ຄ່ອຍຫຼາຍປານໃດ ຫຼືວ່າເດືອນ 1 ຫັ້ນນະພີ່ນ້ອງ ແຕ່ວ່າເດືອນ 4 ຫຼືວ່າເດືອນເມສານີ້ ແຮງງານລາວຈະມັກກັບບ້ານເນາະພີ່ນ້ອງ. ປາດໂທ້ ບາງຄົນນີ້ກໍຈອງຕົ໋ວແທບບໍ່ທັນເນາະພີ່ນ້ອງເນາະ ກໍຄືຕົ໋ວລົດໝົດ ໝົດ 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 ເຕັມໆ ອີ່ຫຍັງປະມານນີ້ຫັ້ນແຫຼະເນາະພີ່ນ້ອງ. ປາດໂທ້ ຄົນລາວເນາະກັບບ້ານຫຼາຍແຮງເນາະພີ່ນ້ອງເນາະ ກໍຄືຄົນລາວ ໂອ້ ນິຍົມກັບຫຼາຍແຮງອີ່ຫຼີ ຄືໂດຍສະເພາະກໍເປັນໄວລຸ້ນໜຸ່ມສາວເນາະພີ່ນ້ອງເນາະ ກໍຄືເຂົາກັບໄປຫຼິ້ນສົງການເນາະ ເວລາກັບກໍພາກັນຫຼັ່ງກັບເນາະພີ່ນ້ອງ ເວລາມາກໍພາກັນແຫ່ມາເນາະ ຄົນລາວເຮົາຊ່ວງສົງການເນາະ ກໍເລີຍ ຖ້າກັບວັນລະ 5,000 ຄົນເນາະພີ່ນ້ອງ 5,000 ຄົນເນາະ ເງິນໜ້າຈະສະພັດແນ່ນອນແຖວດ່ານເນາະພີ່ນ້ອງເນາະ. ຢູ່ຝັ່ງລາວກໍເກັບ ຢູ່ຝັ່ງໄທກໍມີທັງ ຖ້າມີບັດແຮງງານກໍປະມານ 1,200 ຄ່າຮັກສາສິດເນາະພີ່ນ້ອງເນາະ ຖ້າຜູ້ບໍ່ມີບັດ ຫຼືວ່າມີພາສະປອດຊື່ໆກໍ 300 ເນາະພີ່ນ້ອງ ຢູ່ຝັ່ງໄທປະມານນີ້. ອັນນີ້ພາສະປອດ 300 ເນາະພີ່ນ້ອງ ຢູ່ຝັ່ງໄທ ບັດແຮງງານ 1,200 ເນາະພີ່ນ້ອງ ຄ່າຮັກສາສິດເນາະ. ແລ້ວກໍຢູ່ປະເທດລາວນີ້ ບັດແຮງງານນີ້ໜ້າຈະເປັນ 200 ນະພີ່ນ້ອງ ບັດທ່ອງທ່ຽວໜ້າຈະເປັນ 100 ປະມານນີ້ນະ ອັນນີ້ເທົ່າທີ່ເຄີຍເຈີມາເດີພີ່ນ້ອງເດີ. ຂ້ອຍເມືອຕອນນັ້ນກໍຄືມີໃບອະນຸຍາດເຮັດງານນະພີ່ນ້ອງ ແຕ່ວ່າຕອນນັ້ນເພິ່ນຜ່ອນຜັນໃຫ້ກັບບ້ານ ບໍ່ໄດ້ຮັກສາສິດນະພີ່ນ້ອງ ກໍຄືຟຣີເນາະ ກໍຄືຕອນນັ້ນກໍໄດ້ກັບນະພີ່ນ້ອງ. ແຕ່ວ່າປີນີ້ເພິ່ນບໍ່ໄດ້ຜ່ອນຜັນໃຫ້ ກໍເລີຍຕ້ອງໄດ້ເສຍເງິນນະພີ່ນ້ອງເນາະ ປະມານນີ້ເນາະ. ກໍຄືຝັ່ງລາວນີ້ເພິ່ນກໍມີຂ່າວອອກມາແວ່ວໆນະພີ່ນ້ອງວ່າຟຣີໆ ແຕ່ກໍບໍ່ເຄີຍຟຣີນະພີ່ນ້ອງເນາະ. ອັນນີ້ຕ້ອງເວົ້າຕົງໆນະພີ່ນ້ອງ ບໍ່ເຄີຍຟຣີຈັກເທື່ອເນາະ ດ່ານພົມແດນໄທລາວສະຫວັນນະເຂດນີ້ຫັ້ນນະ. ຖ້າອັນນີ້ຟັງຈາກໝູ່ເລົ່ານະ ວ່າເຂົາໄປຕອບພາສະປອດຢູ່ທີ່ ອີ່ຫຍັງເອີ້ນວ່າ ໜອງຄາຍນະພີ່ນ້ອງ ໜອງຄາຍ ວຽງຈັນ ອັນນີ້ຟຣີເລີຍນີ້ເນາະ ເຂົາບໍ່ໄດ້ເອົາ ເຂົາເອົາແຕ່ 10,000 ກີບ ຄ່າອີ່ຫຍັງຈັກຢ່າງນີ້ແຫຼະ ຄ່ານຳທ່ຽວອີ່ຫຍັງຈັກຢ່າງນີ້ແຫຼະເນາະ ກໍເຂົ້າກອງທຶນທ່ອງທ່ຽວອີ່ຫຍັງຈັກຢ່າງນີ້ແຫຼະເນາະ 10,000 ກີບເນາະ ປະມານນີ້ນະ ປະມານ 20 ບາດນີ້ແຫຼະເນາະພີ່ນ້ອງ. ອັນນີ້ເຄີຍເສຍຢູ່ ແຕ່ວ່າອັນນີ້ພໍຮັບໄດ້ນະພີ່ນ້ອງເນາະ ກໍຄືມີຊັດເຈນ ແຕ່ວ່າເຮົາຈ່າຍຫັ້ນ 200 ນີ້ເນາະ ກໍບໍ່ຮູ້ວ່າເງິນໄປທາງໃດ ໄປພັດທະນາອີ່ຫຍັງກໍ ບໍ່ຮູ້ ອັນນີ້ກໍຢ່າແຫຼະເນາະພີ່ນ້ອງເນາະ ກໍຄືເວົ້າຫຼາຍກໍບໍ່ໄດ້ເນາະ. ອັນນີ້ຈະເວົ້າກ່ຽວກັບບັດຄົນລາວເຮົາເນາະພີ່ນ້ອງເນາະ ກໍຄືຄົນລາວເຮົາເນາະ ມັກໄປກັບບ້ານຊ່ວງສົງການເນາະພີ່ນ້ອງ ໄປຫຼິ້ນນ້ຳສົງການ. ໂອ້ໂຫ ໄວລຸ້ນກໍຄືຄົນລາວນີ້ເນາະ ຖ້າເປັນຢູ່ບ້ານ ອັນນີ້ເອົາຈາກປະສົບການຕົວເອງທີ່ເຄີຍແບບເມືອບ້ານແຫຼະ ຕອນເປັນໄວລຸ້ນພີ່ນ້ອງເນາະ ກໍຄື ບໍ່ແມ່ນ ອັນນີ້ຕອນນີ້ກໍຍັງເປັນໄວລຸ້ນນະ ແຕ່ວ່າຕອນເຮົາເມືອບ້ານນະພີ່ນ້ອງ ເຮົາຄິດເຫັນໂຕເຮົາເອງເນາະ ກໍຄືກັບໝູ່ຄູ່ນີ້ແຫຼະເນາະ ຈະຂີ່ລົດໄປຫາທ່ຽວເລາະຫຼິ້ນແຕ່ທ່ຽງເນາະພີ່ນ້ອງເນາະ ແຕ່ທ່ຽງ ຫຼືບາງທີກໍແຕ່ 8 9 ໂມງ 10 ໂມງເຊົ້ານີ້ເນາະ ຫາຂີ່ລົດເລາະແຫຼະ ຫາຂີ່ລົດເລາະຫຼິ້ນເນາະ ກັບໝູ່ກັບພວກຫຍັງປະມານນີ້ຫັ້ນນະ ຫາທ່ຽວສະຖານທີ່ທ່ອງທ່ຽວຕ່າງໆເນາະພີ່ນ້ອງ. ແຖວບ້ານຂ້ອຍເຂົານິຍົມກັນໄປທ່ຽວກັນ ບໍ່ວ່າຈະເປັນຊຸຍເມືອງຈຳພອນເນາະພີ່ນ້ອງເນາະ ອ່າງເກັບນ້ຳຊຸຍເມືອງຈຳພອນ ແລ້ວກໍຈະເປັນດົງເມືອງເນາະພີ່ນ້ອງເນາະ ບາງທີກໍວັດໜອງນ້ຳຈັນເນາະ ກໍຄືສະຖານທີ່ ຖາມວ່າດັງກໍດັງຢູ່ໃນແຂວງສະຫວັນນະເຂດນະພີ່ນ້ອງນະ. ຖ້າຄົນທີ່ໄປທ່ຽວລາວກໍຄື ກໍເຫັນລົດທາງພີ່ນ້ອງຝັ່ງໄທນະພີ່ນ້ອງ ທີ່ເຂົາໄປທ່ຽວຢູ່ຝັ່ງລາວເນາະ ໄປທ່ຽວຢູ່ຝັ່ງລາວ ກໍເຫັນຫຼາຍຢູ່ ບໍ່ວ່າຈະເປັນເມືອງເລີຍ ລົດປ້າຍທະບຽນຫັ້ນນະພີ່ນ້ອງ ກຸງເທບກໍມີ ບາງທີປ້າຍທະບຽນຫັ້ນນະ ເຂົາໄປທ່ຽວ ໂອ້ ຫຼາຍແຮງເນາະພີ່ນ້ອງ. ກໍຄືເຫັນ ພໍເຫັນຢູ່ແຖວບ້ານຂ້ອຍນະພີ່ນ້ອງ ລົດ ບໍ່ແມ່ນແຖວບ້ານດອກເນາະ ແຖວແຂວງຂ້ອຍຢູ່ ແຕ່ວ່າສະຖານທີ່ທ່ອງທ່ຽວດັງໆເນາະພີ່ນ້ອງ ບໍ່ວ່າຈະເປັນຫຍັງກໍ ດົງເມືອງກໍມີລິງຫຼາຍເນາະພີ່ນ້ອງ ແລ້ວກໍວັດໜອງນ້ຳຈັນກໍມີພະ ແລ້ວກໍມີວັດເກົ່າແກ່ເນາະ ປະມານນີ້. ແລ້ວກໍສ່ວນຫຼາຍແລ້ວຕອນຂ້ອຍເມືອຕອນນັ້ນ ຂ້ອຍກໍໄປທ່ຽວພະລານເນາະພີ່ນ້ອງເນາະ. ພະລານນີ້ກໍຄືສະຖານທີ່ທ່ອງທ່ຽວດັງພໍສົມຄວນເນາະພີ່ນ້ອງເນາະ ທ່ອງທ່ຽວດັງພໍສົມຄວນ. ຝຣັ່ງຄົນດຳໆກໍຫຼາຍເດ້ພີ່ນ້ອງ ບໍ່ຮູ້ວ່າເຂົາມາທາງໃດເນາະ ແຕ່ວ່າຫຼາຍ. ແລ້ວກໍມີທັງຄົນຫວຽດ ມີທັງຄົນຫວຽດ ແລ້ວກໍມີທັງຝຣັ່ງຄ້າຍໆອິນເດຍນະ ບໍ່ຮູ້ ບັງກະລາເທດ ຫຼືບັງຫຍັງກໍບໍ່ຮູ້ນະພີ່ນ້ອງ ແຕ່ວ່າມີເນາະ ຄົນດຳໆຫັ້ນນະ ຫຼາຍພໍສົມຄວນນະ. ອັນນີ້ກໍຢູ່ພະລານເນາະພີ່ນ້ອງ ກໍຄືພະລານນີ້ມັນຈະເປັນ ໜ້າຈະເປັນເຊເນາະພີ່ນ້ອງນະ ເປັນເຊເນາະ ຫຼືວ່າ ຖ້າໄປເອີ້ນປະເທດໄທເຂົາຊິເອີ້ນວ່າຫຍັງວະ ທີ່ເປັນຄອງໃຫຍ່ໆເນາະພີ່ນ້ອງເນາະ ຄອງໃຫຍ່ໆ ຫຼືວ່າຈັ່ງໃດເນາະ ຊິເອີ້ນວ່າຈັ່ງໃດເນາະ ກໍຄືເປັນເຊເນາະ ແລ້ວເຂົາກັ້ນໄວ້ນ້ຳເນາະ ກັ້ນໄວ້ນ້ຳ ແລ້ວຮອດຍາມສົງການແລ້ວເພິ່ນກໍເປີດໃຫ້ຫຼິ້ນ ໂອ້ ມ່ວນຄັກເດ້ ມີຄົນຫຼາຍແຮງເນາະ ມີທັງໄວລຸ້ນໜຸ່ມສາວ ມີທັງພໍ່ລູກເນາະ ພາກັນໄປຫຼິ້ນນ້ຳຢູ່ພະລານເນາະພີ່ນ້ອງ. ກໍຄືປີກາຍ ປີກາຍນີ້ແມ່ນບໍ່ ກໍໄປປີ 2025 ແມ່ນແຫຼະເນາະ ປີນີ້ກໍຄືບໍ່ໄດ້ເມືອບ້ານເນາະພີ່ນ້ອງເນາະ ບໍ່ໄດ້ເມືອ ກໍຄືຫາເງິນກ່ອນ ອີກຢ່າງກໍຄືເຂົ້າຂອງກໍແພງ ນ້ຳມັນກໍແພງ ກໍເລີຍບໍ່ໄດ້ກັບເນາະພີ່ນ້ອງເນາະ ກໍເລີຍບໍ່ໄດ້ກັບປີນີ້ເນາະ ປະມານນີ້ ກໍເລີຍຫາເງິນໄວ້ກ່ອນເນາະ. ຢູ່ຝັ່ງໄທເສດຖະກິດກໍຖາມວ່າດີບໍ່ ມັນກໍບໍ່ໄດ້ດີປານໃດເນາະພີ່ນ້ອງ ໃນຍຸກນີ້ ເຂົ້າຂອງກໍແພງຄືກັນເນາະ ຢູ່ປະເທດໄທ ແຕ່ວ່າຍັງດີ ເງິນເດືອນກໍສູງຢູ່ເນາະພີ່ນ້ອງ. ຖາມວ່າຢູ່ທາງພີ້ກໍໃຊ້ຊີວິດປົກກະຕິແຫຼະພີ່ນ້ອງ ແຕ່ເຫັນຂ່າວກໍບອກວ່າແພງໆເນາະ ແຕ່ກໍໂດຍທີ່ເຮົາກໍບໍ່ໄດ້ໃຊ້ນ້ຳມັນຄູ່ມື້ເນາະພີ່ນ້ອງ ກໍເລີຍບໍ່ໄດ້ເດືອດຮ້ອນ ຫຼືວ່າບໍ່ໄດ້ຊື້ຂອງຄູ່ມື້ເນາະ ເພາະວ່າເຮົາກິນຢູ່ກັບນາຍຈ້າງ ນາຍຈ້າງຈະຊື້ໃຫ້ເຮົາກິນເນາະ ກໍເລີຍບໍ່ຄ່ອຍ ເຮົາຈະຊື້ກິນແຕ່ວັນເສົາກັບວັນອາທິດເນາະພີ່ນ້ອງ ຕອນແລງວັນເສົາ ແລ້ວກໍວັນອາທິດມື້ໜຶ່ງເນາະ. ນອກຈາກນັ້ນກໍເວລາເຮັດງານກໍກິນນຳເພິ່ນຈົນແຕ່ວັນຈັນຈົນຮອດວັນເສົາເນາະພີ່ນ້ອງ ວັນເສົາຕອນທ່ຽງ ປະມານນີ້ເນາະ. ຕອນແລງວັນເສົາກໍຊື້ກິນເອງເນາະພີ່ນ້ອງ ແລ້ວກໍວັນອາທິດບໍ່ໄດ້ເຮັດງານກໍຊື້ກິນເອງ ປະມານນີ້ນະ. ອັນນີ້ເວົ້າຈາກສ່ວນຕົວຊະເນາະພີ່ນ້ອງນະ ໃນໂຮງງານນີ້ນະເນາະ ປະມານນີ້ເນາະພີ່ນ້ອງ. ໂອເຄເນາະພີ່ນ້ອງ ຄລິບນີ້ກໍບໍ່ຮູ້ຊິເວົ້າຫຍັງຕໍ່ເນາະ ກໍຊິຈົບຄລິບປະມານນີ້ເນາະພີ່ນ້ອງ. ກາບຂອບອົກຂອບໃຈທຸກໆຄົນເບິ່ງແຕ່ຕົ້ນຈົນຈົບ ອາດຈະເວົ້າບໍ່ເຂົ້າໃຈແດ່ກໍຂໍອະໄພ ແລ້ວກໍຂອບໃຈທຸກຄົນທີ່ເບິ່ງແຕ່ຕົ້ນຈົນຈົບເນາະພີ່ນ້ອງເນາະ. ຝາກກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ພີ່ນ້ອງ ເຮັດຄລິບຕໍ່ໄປເນາະພີ່ນ້ອງນະ. ຜິດພາດປະການໃດກໍຂໍໂທດຂໍອະໄພເນາະພີ່ນ້ອງ. ໂອເຄເນາະພີ່ນ້ອງ ບາຍບາຍເນາະ.